າຍດີທຸກຄົນ, ມື້ນີ້ນ້ອງດວງຊິພາມາກິນວິຕາມິນໄຮຊີເນາະ, ວ່າວິຕາມິນໄຮຊີໂຕນີ້ຊ່ວຍຫຍັງເລື່ອງຫຍັງແດ່ເນາະ. ເມື່ອກ່ອນເນາະ ຂ້ອຍຊິມັກເປັນເຈັບ ເປັນໄຂ້ ເປັນຫວັດ ເປັນໄອເນາະ, ເປັນພູມແພ້ອີ່ຫຍັງຕ່າງໆ, ມັກເປັນກະຕຸ່ມຕາມຕົນໂຕເນາະ, ມັນເປັນພູມແພ້ຫຼາຍໆຢ່າງເນາະ. ແຕ່ພໍໄດ້ກິນວິຕາມິນໄຮຊີໂຕນີ້ເຂົ້າໄປແລ້ວເນາະ ເຮັດໃຫ້ພູມຕ້ານທານຂອງຂ້ອຍມັນຕ່ຳແດ່ເນາະ. ແຕ່ໄດ້ກິນວິຕາມິນໄຮຊີໂຕນີ້ເຂົ້າໄປແລ້ວ ມັນຊ່ວຍເສີມສ້າງພູມຕ້ານທານທີ່ຕ່ຳໄປເນາະ, ມັນຈະເຮັດໃຫ້ສຸຂະພາບຂອງເຮົາເຂັ້ມແຂງເນາະ, ບໍ່ມັກເຈັບ ເຈັບເປັນບ່ອຍເນາະ. ເມື່ອກ່ອນເນາະ ແປງຟັນເນາະ ຊ່ອງປາກຂອງຂ້ອຍມັນຊິມັກອອກເປັນເລືອດອອກຕາມຊ່ອງຟັນເນາະ, ແຕ່ພໍໄດ້ກິນໂຕນີ້ເຂົ້າໄປແລ້ວເນາະ ເລືອດທີ່ເຮົາໄປແປງຟັນແລ້ວມັນຊິມັກອອກ ມັນກໍບໍ່ໄດ້ອອກ. ແລະ ສຸຂະພາບທີ່ຂອງຂ້ອຍເຄີຍເປັນທີ່ຜ່ານມາເນາະ ມັກເປັນເຈັບ ເປັນຫວັດ ເປັນໄຂ້ ເປັນໄອ ແຕ່ຂ້ອຍກໍບໍ່ໄດ້ເປັນທຸກຄົນ. ພໍໄດ້ກິນໂຕນີ້ເນາະ ມັນຮັກສາສຸຂະພາບ ແລະ ຮັກສາຮ່າງກາຍ ແລະ ຮັກສາຜິວພັນຂອງເຮົາເນາະ. ບໍ່ໄດ້ແບບຂ້ອຍ ມັນເປັນຜິວດຳກ່ຳແລ ແມ່ນຫຍັງຖືກໜ້ອຍດຽວນີ້ກໍມັກຊ້ຳ ມັກດຳ ມັກເຈັບຫັ້ນນາ. ແຕ່ກິນໂຕນີ້ເຂົ້າໄປແລ້ວເນາະ ມັນກະຮັກສາສຸຂະພາບດີໆ. ລົດຊາດຂອງມັນກະສົ້ມໆຫວານໆ ໜ້າຕາຂອງມັນກະຊິເປັນລົດຊາດແບບນີ້ແຫຼະ. ແຕ່ຂ້ອຍນີ້ມັກກິນໄດ໋ ມັນສົ້ມໆຫວານໆ ປ່ຽວໆ ແຕ່ກະອະລ່ອຍຫັ້ນນາ. ມື້ນີ້ກະຊິມາກິນຊອງໜຶ່ງ ເຫັນບໍ່ນີ້? ໄປທຳມັນ ບໍ່ໄດ້ແລ້ວທຸກຄົນ.